ຫ້າພາກສ່ວນມອບເງິນສະໜັບສະໜູນກອງປະຊຸມໃຫຍ່ອົງຄະນະພັກ ອົງການກາແດງແຫ່ງຊາດລາວ ທີ່ຈະຈັດຂຶ້ນໃນໄວໆນີ້. ເພື່ອເປັນການປະກອບສ່ວນສະໜັບສະໜູນໃນການຈັດຕັ້ງປະຕິບັດກອງປະຊຸມໃຫຍ່ອົງຄະນະພັກ ອົງການກາແດງແຫ່ງຊາດລາວ ທີ່ຈະຈັດຂຶ້ນໃນໄວໆນີ້ ໃຫ້ສຳເລັດຕາມຄາດໝາຍທີ່ວາງໄວ້. ດັ່ງນັ້ນ, ມາໃນວັນທີ 14 ຕຸລາ 2025 ທີ່ອົງການກາແດງແຫ່ງຊາດລາວ ໄດ້ມີພິທີມອບຮັບເງິນສະໜັບສະໜູນກອງປະຊຸມດັ່ງກ່າວ ຈາກຫ້າພາກສ່ວນຄື ບໍລິສັດພອນສະຫວັນພັດທະນາຈຳກັດຜູ້ດຽວມອບ 100 ລ້ານກີບ, ທະນາຄານຮ່ວມພັດທະນາ JDB ມອບ 100 ລ້ານກີບ, ທະນາຄານສົ່ງເສີມກະສິກຳຈຳກັດມອບ 100 ລ້ານກີບ, ບໍລິສັດບຸນນຳພາກຣຸບມອບ 50 ລ້ານກີບ, ກຸ່ມບໍລິສັດທະວີໂຊກພັດທະນາຈຳກັດຜູ້ດຽວ 10 ລ້ານກີບ. ຕາງໜ້າແຕ່ລະພາກສ່ວນຂຶ້ນມອບ ແລະ ຮັບໂດຍ ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ພ້ອມດຽວກັນນີ້, ທ່ານ ຄຳລາວັນ ຈັນທະລາວັນ ກໍໄດ້ມອບໃບກຽດຕິຄຸນໃຫ້ກັບແຕ່ລະພາກສ່ວນ, ພ້ອມທັງກ່າວຂອບໃຈມາຍັງບໍລິສັດ ແລະ ພາກສ່ວນຕ່າງໆ ທີ່ໄດ້ໃຫ້ການອຸປະຖຳສະໜັບສະໜູນປະກອບສ່ວນທາງດ້ານທຶນຮອນ ເພື່ອຊຸກຍູ້ກອງປະຊຸມໃຫຍ່ອົງຄະນະພັກອົງການກາແດງແຫ່ງຊາດລາວໃນຄັ້ງນີ້ ໄດ້ດຳເນີນໄປ ແລະ ປະສົບຜົນສຳເລັດຕາມຄາດໝາຍທີ່ວາງໄວ້.